ໃນສະໄໝຄັ້ງພະພຸດທະການນານມາແລ້ວ ທີ່ມີປັນຈະວັກຄີ ໂດຍມີໂກນທັນຍະທີ່ເປັນຫົວໜ້າເຝົ້າຮັບໃຊ້ພະມະຫາບຸລຸດຕະຫຼອດໄລຍະເວລາແຫ່ງການບຳເພັງພຽນ ເພື່ອຫວັງທີ່ຈະໄດ້ຮັບຄຳໂອວາດ ຄຳສັ່ງສອນຫຼັງຈາກພະມະຫາບຸລຸດຕັດສະຮູ້ແລ້ວ. ແຕ່ວ່າພໍເຫັນພະມະຫາບຸລຸດສະເດັດອອກເພື່ອທີ່ຈະໄປບິນທະບາດເພື່ອຮັບພັດຕາຫານ, ຈຶ່ງພາກັນຄິດວ່າບັດນີ້ພະມະຫາບຸລຸດຊົງເລີກບຳເພັງພຽນ. ສະນັ້ນຈຶ່ງມີຄວາມກັງວົນວຽນວົນມາເປັນຜູ້ມັກຫຼາຍຊັ້ນຫຼາຍເສຍແລ້ວ, ຄົງບໍ່ມີວັນທີ່ຈະຕັດສະຮູ້ໄດ້ອີກດອກ. ຈຶ່ງພາກັນໜີຈາກພະມະຫາບຸລຸດໄປຢູ່ທີ່ປ່າອິສິປະຕະນະ.